ສັນຍານ. ສະບາຍດີເນາະ, ມື້ນີ້ເຮົາຊິມາສຶກສາກ່ຽວກັບກົດເກນການສະທ້ອນແສງ. ເຊິ່ງວ່າບົດໂຈດເຮົາມີຢູ່ວ່າ ເນາະ ຂໍ້ ກ ເພິ່ນໃຫ້ແວ່ນສອງແວ່ນເນາະ ປະກອບກັນເປັນມຸມ 45 ອົງສາ ແລ້ວເອົາວັດຖຸຈິງໃດໜຶ່ງມາຕັ້ງຢູ່ໜ້າແວ່ນທັງສອງ. ຫຼັງຈາກນັ້ນເນາະ ເພິ່ນຖາມວ່າ ເມື່ອເອົາວັດຖຸຈິງມາຕັ້ງຢູ່ໜ້າແວ່ນທັງສອງນີ້ແລ້ວເນາະ ແລ້ວມັນຈະເກີດມີຈັກຮູບຂຶ້ນມາເນາະ. ແລ້ວຫຼັງຈາກນັ້ນເຮົາຈະມາສຶກສາກ່ຽວກັບການສ້າງແຕ້ມຮູບເນາະ. ໃນກໍລະນີນີ້ເຮົາຈະມາສັງເກດແວ່ນທີໜຶ່ງກ່ອນເນາະ. ກໍລະນີນີ້ເຮົາສາຍມັນຈະມີແສງເຂົ້າໄປຕັ້ງສາກກັບໜ້າແວ່ນທີໜຶ່ງເນາະ ແລ້ວມັນຈະເຮັດໃຫ້ເກີດມີລັດສະໝີແສງສະທ້ອນຂຶ້ນຢູ່ຫຼັງແວ່ນ. ເຮົາໝາຍດ້ວຍ A1 ມັນເປັນຮູບຈິງເນາະ. ແລ້ວຫຼັງຈາກນັ້ນ ເຮົາຈະສາຍລັດສະໝີແສງສະທ້ອນນີ້ເຂົ້າມາຕັ້ງສາກກັບໜ້າແວ່ນທີສອງ ແລ້ວຈະເຮັດໃຫ້ເກີດມີລັດສະໝີແສງສະທ້ອນຢູ່ຫຼັງແວ່ນທີສອງເປັນ A2 ກໍຄືຮູບລວງເນາະ. ແລ້ວຫຼັງຈາກນັ້ນ ເຮົາຈະສາຍລັດສະໝີແສງຮອດເຂົ້າໄປຕັ້ງສາກກັບຫຼັງແວ່ນທີໜຶ່ງ ແລ້ວຈະເຮັດໃຫ້ເກີດມີລັດສະໝີແສງສະທ້ອນ ເຊິ່ງເຮົາໝາຍດ້ວຍ A3 ເນາະ ຢູ່ຫຼັງແວ່ນ ເຮັດໃຫ້ເກີດມີລັດສະໝີແສງສະທ້ອນຢູ່ຫຼັງແວ່ນ ໝາຍດ້ວຍ A3 ເຊິ່ງເອີ້ນວ່າວັດຖຸລວງ. ແລ້ວຫຼັງຈາກນັ້ນ ເຮົາເຫັນວ່າ A3 ນີ້ມັນຕັ້ງສາກກັບຫຼັງແວ່ນທີສອງເນາະ. ເຮົາຈະສາຍລັດສະໝີແສງຮອດມາເຂົ້າຕັ້ງສາກກັບຕົວນີ້ ແລ້ວຈະເຮັດໃຫ້ເກີດມີລັດສະໝີແສງສະທ້ອນ ໝາຍດ້ວຍ A7 ເປັນຮູບລວງເນາະ. ອັນນີ້ເຮົາສຶກສາລັດສະໝີເນາະ ແສງທີໜຶ່ງ. ແລ້ວຫຼັງຈາກນັ້ນເຮົາຈະມາສຶກສາລັດສະໝີແສງທີສອງເນາະ ກໍຄືຮູບຈິງ ຮູບເກົ່າຫັ້ນແຫຼະເນາະ. ເຮົາຈະສາຍລັດສະໝີເນາະ ແສງຮອດເຂົ້າຫາໜ້າແວ່ນເນາະ ຫຼືວ່າເຮົາຈະເວົ້າວ່າເຂົ້າມາຕັ້ງສາກເນາະ ກັບໜ້າແວ່ນທີສອງ ແລ້ວຈະເຮັດໃຫ້ເກີດມີລັດສະໝີແສງສະທ້ອນ ໝາຍດ້ວຍ A4 ເປັນຮູບຈິງເນາະ. ແລ້ວຫຼັງຈາກນັ້ນ ເຮົາຈະສາຍລັດສະໝີແສງຮອດເຂົ້າໄປຕັ້ງສາກກັບໜ້າແວ່ນທີໜຶ່ງ ຈະເຮັດໃຫ້ເກີດມີລັດສະໝີແສງສະທ້ອນຢູ່ຫຼັງແວ່ນທີໜຶ່ງ ໝາຍດ້ວຍ A5 ກໍຄືຮູບລວງ. ແລ້ວຈາກນັ້ນເຮົາເຫັນວ່າ A5 ຕົວນີ້ເນາະ ເມື່ອເຮົາສາຍລັດສະໝີແສງຮອດເຂົ້າຫາຫຼັງແວ່ນທີສອງນີ້ ມັນຈະຕັ້ງສາກກັນແມ່ນບໍ່? ແລ້ວມັນຈະເຮັດໃຫ້ເກີດມີລັດສະໝີແສງສະທ້ອນຢູ່ຫຼັງແວ່ນທັງສອງນີ້ເນາະ. ເຮົາໝາຍດ້ວຍ A6 ເປັນວັດຖຸລວງ. ແລ້ວຫຼັງຈາກນັ້ນ ເຮົາຈະສາຍລັດສະໝີແສງຮອດເຂົ້າຫາຫຼັງແວ່ນນີ້ເນາະ ເຂົ້າຫາ ແລ້ວມາເຕັງກັບ A3 ຕົວນີ້ ໝາຍດ້ວຍ A7 ເນາະ ຈຸດດຽວ. ອັນນີ້ຄືຈຸດສຸດທ້າຍເນາະ ເປັນຮູບລວງ. ສຳລັບຕົວນີ້ແມ່ນກໍລະນີທີ່ວ່າເຮົາມີແວ່ນສອງແວ່ນເນາະ ທີ່ປະກອບກັນເປັນມຸມ 45 ອົງສາ ເຊິ່ງວ່າມີວັດຖຸຈິງມາຕັ້ງໄວ້ຢູ່ໜ້າແວ່ນທັງສອງ.